ຊ່ວງຕົ້ນເດືອນເມື່ອກີ້ເນາະ ກໍຄືຊ່ວງວັນທີ 2 ວັນທີ 3ເນາະ ກໍມີບໍລິສັດໜຶ່ງເຂົາໄປເປີດ IPO ເນາະ ເປັນການຈົດທະບຽນການຂາຍຫຸ້ນຄັ້ງແລກໃນຕະຫຼາດຫຼັກຊັບ ນັ້ນກໍຄືບໍລິສັດຫຼັກຊັບລາວຈີນນັ້ນເອງເນາະ. ເຊິ່ງເປີດຊື້ຂາຍ ເປີດ IPO ມື້ນັ້ນເນາະ ກໍຄືໃນມູນລະຄ່າ130 ກີບຕໍ່ໜຶ່ງແຊ ຫຼື ໜຶ່ງຫຸ້ນເນາະ. ແລ້ວກໍມື້ວານນີ້ເນາະ ກໍຄືເປັນການຊື້ຂາຍຄັ້ງແລກເນາະ ກໍຢູ່ໃນກະດານເທຣດເນາະ ຫຼືວ່າໃນໂປຣແກຣມຊື້ຂາຍຊັ້ນຊະເນາະ ເປັນການເປີດຊື້ຂາຍຢ່າງເປັນທາງການມື້ວານນີ້ ເຂົ້າຕະຫຼາດມື້ວານນີ້ ວັນທີ 25ເນາະ ເດືອນ 4ນີ້ແຫຼະ ກໍຄືມູນລະຄ່າ ນະ ປັດຈຸບັນເນາະ ຂຶ້ນໄປທີ່150 ກີບລະ. ນັ້ນໝາຍຄວາມວ່າຖ້າໃຜຈະຊື້ເນາະ ຕອນ ເປີດ IPO ເນາະ 130 ກີບເນາະ ຕອນນີ້150 ກີບ ກະກຳໄລລະ20 ກີບເນາະ ເຊິ່ງທຽບເປັນມູນຄ່າໄປແລ້ວກະຄື15 ເປີເຊັນ. ໂອ້ໂຫ ຕ້ອງບອກເລີຍວ່າເນາະ ບໍ່ທຳມະດາເນາະ ຂຶ້ນມາຂະໜາດນີ້. ແຕ່ທີ່ເຮັດວິດີໂອນີ້ກະບໍ່ໄດ້ເປັນການເຊີນຊວນໃຫ້ໃຜມາຊື້ນະເນາະ ຄືເຮັດເປັນວິດີໂອໃຫ້ແນະນຳວ່າ ລາຄາຢູ່ໃນຕະຫຼາດນະປັດຈຸບັນເປັນແບບນີ້ເນາະ ແຕ່ອະນາຄົດເຮົາບໍ່ຮູ້ດອກວ່າມັນຊິຂຶ້ນຫຼືມັນຊິລົງ ແຕ່ໝາຍເຖິງວ່າຖ້າໃຜໄປຊື້ຕອນນັ້ນເນາະ ຕອນ130 ກີບຫັ້ນນະ ແລ້ວຕອນນີ້ນີ້ກະຄື150 ກີບ ກະຄືກຳໄລໄປລະ15 ເປີເຊັນ. ເຊິ່ງຕ້ອງບອກແລ້ວນະ ການລົງທຶນເນາະ ມັນມີຄວາມສ່ຽງເນາະ ເຊິ່ງທັງໝົດທັງມວນນີ້ແຫຼະ ກໍຄືລອງໄປສຶກສາເອງເນາະ ຫຼືວ່າປຶກສາຄົນທີ່ເຂົາເຈົ້າ ຢູ່ໃນຕະຫຼາດເນາະ ຫຼືປຶກສາຄົນທີ່ຮູ້ຈັກ ກໍເປັນການດີ. ຕ້ອງບອກເລີຍວ່າເນາະ ທຸກຢ່າງມີຄວາມສ່ຽງ ອັນນີ້ການລົງທຶນເນາະ ທັງໝົດທັງມວນເລີຍ ລົງທຶນກັບຄວາມຮູ້ກ່ອນ ກໍເອົາມາຝາກກັນປະມານນີ້.